ຄະນະວິທະຍາສາດທຳມະຊາດ ຂຽນຫຍໍ້ວ່າ ຄວທ ເປັນຄະນະວິຊາໜຶ່ງທີ່ສັງກັດໃນໂຄງປະກອບການຈັດຕັ້ງຂອງມະຫາວິທະຍາໄລແຫ່ງຊາດ. ຄະນະວິທະຍາສາດທຳມະຊາດສ້າງຕັ້ງຂຶ້ນພ້ອມກັບການສ້າງຕັ້ງມະຫາວິທະຍາໄລແຫ່ງຊາດ ແລະ ເປັນຄະນະໜຶ່ງທີ່ນອນຢູ່ພາຍໃຕ້ການຊີ້ນຳໂດຍກົງຂອງອະທິການບໍດີມະຫາວິທະຍາໄລແຫ່ງຊາດ ໃນການເອົາໃຈໃສ່ດຳເນີນປະຕິບັດຫຼັກສູດການຮຽນການສອນ ເພື່ອສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້, ຄວາມສາມາດ, ຄຸນສົມບັດ, ສິນທຳປະຕິວັດ, ຈະລິຍະທຳ ແລະ ຄວາມສີວິໄລທາງດ້ານຈິດໃຈ ເພື່ອຕອບສະໜອງບຸກຄະລາກອນທີ່ມີຄຸນນະພາບໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ. ຄະນະວິທະຍາສາດທຳມະຊາດເປັນຄະນະວິຊາໜຶ່ງທີ່ນຳໜ້າທາງດ້ານວິຊາການ, ເປັນເລີດດ້ານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ວັດຕະກຳ, ກໍ່ສ້າງຊັບພະຍາກອນມະນຸດ ເພື່ອຕອບສະໜອງນັກວິຊາການ, ນັກວິທະຍາສາດທີ່ມີຄຸນນະພາບໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ, ມີພາລະບົດບາດເປັນເສນາທິການໃຫ້ແກ່ອະທິການບໍດີໃນການຈັດຕັ້ງການຮຽນການສອນສາຂາວິຊາວິທະຍາສາດທຳມະຊາດ ເພື່ອສ້າງນັກວິຊາການ, ນັກຄົ້ນຄວ້າວິທະຍາສາດ ແລະ ໃຫ້ການບໍລິການດ້ານວິຊາການແກ່ສັງຄົມ ໃນຫ້າຂະແໜງການ: ຄະນິດສາດ, ຟີຊິກສາດ, ເຄມີສາດ, ຊີວະວິທະຍາ ແລະ ວິທະຍາສາດຄອມພິວເຕີ. ຖືວ່າເປັນຄະນະໜຶ່ງທີ່ຢູ່ໃນ 13 ຄະນະຂອງມະຫາວິທະຍາໄລແຫ່ງຊາດ, ໄດ້ຮັບການສ້າງຕັ້ງຂຶ້ນພ້ອມກັບການສ້າງຕັ້ງມະຫາວິທະຍາໄລ ນັບແຕ່ປີ 1995 ເປັນຕົ້ນມາ, ເຊິ່ງສຳນັກງານກໍຕັ້ງຢູ່ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ວິໄສທັດຂອງຄະນະວິຊາຂອງພວກເຮົາກໍຄື ສ້າງ ແລະ ພັດທະນາບຸກຄະລາກອນ ຫຼື ຊັບພະຍາກອນມະນຸດເນາະ ໃຫ້ກາຍເປັນນັກບໍລິຫານ, ນັກວິຊາການ ແລະ ນັກຄົ້ນຄວ້າທີ່ມີຄຸນນະພາບເນາະ ເພື່ອອອກຮັບໃຊ້ສັງຄົມ. ໃນກົງຈັກການຈັດຕັ້ງຂອງຄະນະວິຊາ ເຮົາກໍມີຫົກພະແນກບໍລິຫານ ແລະ ຫ້າພາກ. ພາກວິຊາຊີວະວິທະຍາ. ພາກວິຊາເຄມີສາດ. ພາກວິຊາຟີຊິກສາດ. ພາກວິຊາວິທະຍາສາດຄອມພິວເຕີ. ພາກວິຊາຄະນິດສາດ ແລະ ສະຖິຕິ. ປະກອບມີ 14 ສາຂາຄື ສາຂາຄະນິດສາດ, ສາຂາສະຖິຕິນຳໃຊ້, ສາຂາຄະນິດສາດສຳລັບເສດຖະສາດ, ສາຂາຟີຊິກສາດ, ສາຂາທໍລະນີຟີຊິກນຳໃຊ້, ສາຂາວັດສະດຸສາດ, ສາຂາຟີຊິກນິວເຄຍ, ສາຂາເຄມີສາດ, ສາຂາເຄມີສິ່ງແວດລ້ອມ, ສາຂາຊີວະວິທະຍາ, ສາຂາເຕັກໂນໂລຊີຊີວະພາບ, ສາຂາວິທະຍາສາດຄອມພິວເຕີ, ສາຂາການພັດທະນາໂປຣແກຣມຄອມພິວເຕີ. ແລະ ສາຂາ ມີຢູ່ 14 ຫຼັກສູດ ແລະ ມີໜຶ່ງຫຼັກສູດໃນລະບົບຕໍ່ເນື່ອງ 2 ປີ, ນັ້ນຄືຫຼັກສູດວິທະຍາສາດຄອມພິວເຕີ. ຢູ່ໃນແຕ່ຫຼັກສູດຄະນະວິຊາຂອງພວກເຮົາຫັ້ນເນາະ, ພາຍຫຼັງທີ່ຮຽນຈົບແລ້ວ ພວກເຮົາປະກອບອາຊີບອັນໃດແດ່? ຄວາມຈິງແລ້ວຢູ່ໃນການຮຽນການຄະນະວິທະຍາສາດທຳມະຊາດຂອງພວກເຮົານີ້, ພາຍຫຼັງທີ່ຮຽນຈົບໄປແລ້ວກະ ນັກສຶກສາກໍສາມາດໄປເປັນໄດ້ທັງນັກວິຊາການ, ນັກວິໄຈ, ນັກທຸລະກິດ. ເຊັ່ນເປັນຕົ້ນວ່າ ນັກຮຽນຂອງພວກເຮົາທີ່ໄດ້ຮຽນຈົບໄປແລ້ວນັ້ນ ກໍໄດ້ປະກອບອາຊີບເນາະ ຫຼືວ່າເຮັດວຽກຢູ່ຕາມບັນດາກະຊວງຕ່າງໆເນາະ, ພະແນກການຂອງເມືອງ ຂອງແຂວງ ຫຼື ສະຖາບັນການສຶກສາໃນລະດັບຕ່າງໆ. ນອກຈາກນັ້ນຍັງປະກອບອາຊີບຢູ່ນຳໂຮງຈັກໂຮງງານ, ໂຮງໝໍເນາະ, ເຂື່ອນໄຟຟ້າ ຫຼື ບໍລິສັດຂຸດຄົ້ນແຮ່ທາດ, ອົງການອະນຸລັກສິ່ງແວດລ້ອມຕ່າງໆ. ນອກຈາກນັ້ນຍັງໄດ້ເຮັດວຽກກັບອົງການສາກົນ, ເປັນນັກໂປຣແກຣມ, ເປັນນັກພັດທະນາຊອບແວ, ເປັນນັກຄົ້ນຄວ້າອິດສະຫຼະ ຫຼື ເຮັດວຽກນຳພວກ NGO ແລະ ທີ່ສຳຄັນ ນັກສຶກສາຂອງພວກເຮົາທີ່ຮຽນຈົບໄປແລ້ວນັ້ນ ຍັງສາມາດສ້າງເປັນທຸລະກິດສ່ວນຕົວ. ສຳລັບນັກຮຽນເນາະ ທີ່ມີຄວາມຕ້ອງການຈັກມາສຶກສາຢູ່ໃນຄະນະວິຊາຂອງພວກເຮົານີ້, ກ່ອນອື່ນໝົດກໍຄືການມາ ສະໝັກຮຽນນີ້ກະບໍ່ຍາກເນາະ, ພວກເຮົາສາມາດເຂົ້າເຖິງຢູ່ໃນການສະໝັກໂດຍຜ່ານມະຫາວິທະຍາໄລແຫ່ງຊາດໂດຍກົງກໍໄດ້, ຊຶ່ງວ່າພວກເຮົາສາມາດເລືອກຄະນະວິທະຍາສາດທຳມະຊາດ ແລ້ວກໍມີບັນດາສາຂາທີ່ໃຫ້ພວກເຮົາສາມາດເລືອກໄດ້. ແລະ ສຳລັບຢູ່ໃນຄະນະວິທະຍາສາດທຳມະຊາດຂອງພວກເຮົານີ້ ຖ້າເຮົາເບິ່ງແລ້ວເນາະ ພວກເຮົາມີຄວາມພ້ອມອັນໃດແດ່ເນາະ ເພື່ອໃຫ້ນັກສຶກສາ ຫຼືວ່ານັກຮຽນພວກເຮົາມີຄວາມຕັດສິນໃຈ. ຄະນະວິຊາຂອງພວກເຮົານີ້ເນາະ ກໍມີຄູອາຈານທີ່ມີຄວາມຮູ້ຄວາມສາມາດເນາະ ມີປະສົບການໃນການສິດສອນ. ນອກຈາກນັ້ນ ພວກເຮົາຍັງໄດ້ມີການຄົ້ນຄວ້າວິທະຍາສາດ ໂດຍທີ່ໄດ້ເຮັດດຳເນີນການຄົ້ນຄວ້າເປັນຜົນທີ່ດີເນາະ ໄລຍະຜ່ານມາ. ແລະ ສຳລັບສະຖານທີ່ການຮຽນເດ ພວກເຮົາກໍມີຄວາມເໝາະສົມຫັ້ນແຫຼະເນາະ, ຢູ່ໃນປັດຈຸບັນນີ້ພວກເຮົາມີຫ້ອງຮຽນທີ່ດີ ແລະ ກໍພຽງພໍເນາະ, ມີຫ້ອງທົດລອງທີ່ທັນສະໄໝເນາະ, ມີອຸປະກອນທົດລອງ ແລະ ອຸປະກອນຮັບໃຊ້ການຮຽນການສອນ ຖືວ່າກະຄົບຖ້ວນເນາະ ພຽງພໍ. ແລະ ສິ່ງສຳຄັນ ນັກສຶກສາໃນໄລຍະທີ່ພວກເຮົາມາສຶກສາຢູ່ໃນຄະນະວິຊາຂອງພວກເຮົານີ້ ພວກເຮົາໄດ້ມີການຈັດກິດຈະກຳ ຄືໃຫ້ນັກສຶກສານີ້ມີການໄປທັດສະນະສຶກສານອກສະຖານທີ່ ຫຼືວ່າເຂົ້າຮ່ວມກິດຈະກຳແລກປ່ຽນ ຫຼື ທັດສະນະສຶກສາຄົ້ນຄວ້າເນາະ ຢູ່ທັງພາຍໃນ ແລະ ຕ່າງປະເທດ ກໍເພື່ອເຮັດໃດ ເພື່ອຝຶກທັກສະໃຫ້ນັກສຶກສານັ້ນມີໂອກາດໄດ້ຮຽນຮູ້ຕົວຈິງຫຼາຍຂຶ້ນເນາະ ກ່ອນຈະຈົບການສຶກສາ. ເຈົ້າ. ເຈົ້າ, ສຸດທ້າຍນີ້ຢາກໃຫ້ອາຈານຝາກເຖິງພໍ່ແມ່ຜູ້ປົກຄອງ ລວມເຖິງນ້ອງໆ ທີ່ວ່າຫາກະຈົບ ມ.7 ໃນການຕັດສິນໃຈເລືອກສາຍການຮຽນ ເພື່ອອາຊີບທີ່ໝັ້ນຄົງໃນອະນາຄົດນີ້. ຢາກຝາກເຖິງນ້ອງໆນັກຮຽນເນາະ ພໍ່ແມ່ຜູ້ປົກຄອງເນາະ, ຄວາມຈິງແລ້ວເຮົາຄິດວ່າຮຽນວິທະຍາສາດທຳມະຊາດນີ້ຈົບໄປແລ້ວ ເຮັດຫຍັງໄດ້ແດ່ເນາະ. ວິທະຍາສາດທຳມະຊາດຄືພວກເຮົາຮູ້ແຫຼະເນາະ ເປັນຂະແໜງການໜຶ່ງທີ່ມີຄວາມສຳຄັນຕໍ່ກັບການພັດທະນາເສດຖະກິດສັງຄົມຂອງຊາດ ແລະ ໃຫ້ພວກເຮົາຄິດວ່າເນາະ ການຮຽນວິທະຍາສາດນີ້ບໍ່ແມ່ນເລື່ອງຍາກເນາະ, ທຸກຄົນສາມາດເຂົ້າເຖິງໄດ້ເນາະ, ພຽງແຕ່ວ່າເນາະ ນັກຮຽນທີ່ຈະມາເຂົ້າສຶກສາຢູ່ໃນຄະນະວິທະຍາສາດທຳມະຊາດຂອງພວກເຮົານີ້ ກະໃຫ້ກຽມຄວາມພ້ອມເນາະ ໃຫ້ກຽມຄວາມພ້ອມຂອງຕົນເອງຫັ້ນແຫຼະເນາະ, ເພາະວ່າການຮຽນນີ້ມັນກະຂຶ້ນກັບວ່າພວກເຮົາມີຄວາມມັກ ພວກເຮົາມີຄວາມພ້ອມແນວໃດເນາະ ເພື່ອຈະຕັດສິນໃຈວ່າມາຮຽນແລ້ວກະໃຫ້ມັນຈົບ ຈົບແລ້ວກະໃຫ້ມີຄວາມຮູ້ຄວາມສາມາດເພື່ອເອົາໄປນຳໃຊ້ພັດທະນາເສດຖະກິດສັງຄົມ ຫຼື ພັດທະນາຕົນເອງເນາະ ໃນອະນາຄົດ. ເຈົ້າ, ແລະ ທີ່ຜ່ານໄປນັ້ນກໍແມ່ນຂໍ້ມູນໂດຍລວມຂອງຄະນະວິທະຍາສາດທຳມະຊາດ. ໂດຍ ແລະ ເພື່ອໃຫ້ນ້ອງໆໄດ້ເຂົ້າໃຈຕື່ມກ່ຽວກັບຄະນະວິທະຍາສາດທຳມະຊາດ, ດຽວບິກນີ້ຊິພາມາຖາມລຸ້ນອ້າຍລຸ້ນເອື້ອຍກັນເລີຍວ່າ ຮຽນເປັນແນວໃດ? ຮຽນຍາກບໍ່? ຫຼືວ່າມີຫຍັງຢາກຈະແນະນຳນ້ອງໆບໍ່? ໂດຍ ຊ່ວຍແນະນຳໂຕແດ່. ໂດຍ ສະບາຍດີພິທີກອນເນາະ ແລະ ສະບາຍດີທ່ານຜູ້ຊົມທັງຫຼາຍ. ໃນນາມຂ້ອຍເອງເນາະ ຊື່ ຈັນສະໝອນ ຈັນມະນີ ຊື່ຫຼິ້ນຊື່ມອນ, ເຊິ່ງໃນຕອນນີ້ກໍກຳລັງສຶກສາຢູ່ທີ່ຄະນະວິທະຍາສາດທຳມະຊາດນີ້ເນາະ ໃນພາກວິຊາຟີຊິກສາດ ໃນສາຂາຟີຊິກສາດທົ່ວໄປ. ຜ່ານການຮຽນເນາະ ຈາກປະສົບການຂອງຂ້ອຍເອງເນາະ ທີ່ໄດ້ຮຽນຕອນແລກໆເນາະ ທີ່ເຂົ້າມາຮຽນໃນຄະນະວິທະຍາສາດທຳມະຊາດໃນພາກຟີຊິກ ຄິດວ່າ ໂອ້ ຮຽນຟີຊິກນີ້ມັນໜ້າຈະຍາກເນາະ ແລະ ຈະມີການຄິດໄລ່ໃສ່ສູດຫຼາຍ, ແຕ່ວ່າຄວາມເປັນຈິງທີ່ໄດ້ມາຮຽນແລ້ວບໍ່ແມ່ນເລີຍ. ມັນກະສະໜຸກ ແລະ ມ່ວນ ເພາະວ່າຫຼັງຈາກທີ່ອາຈານສອນທິດສະດີແລ້ວ ອາຈານກໍພາເຂົ້າຫ້ອງທົດລອງເນາະ ໃຫ້ຈັບອຸປະກອນມາກະທົດລອງຕາມທີ່ເຮົາຮຽນຫັ້ນແຫຼະ. ປາກົດວ່າ ໂອ້ ມັນເປັນໄປຕາມທີ່ເຮົາຄິດແລ້ວ ບໍ່ໄດ້ຍາກເກີນໄປ ແລ້ວເຮົາສາມາດປະຍຸກໃຊ້ໃນຊີວິດປະຈຳວັນໄດ້. ຄືຟີຊິກນີ້ມີຄວາມສຳຄັນຫຼາຍເນາະ ເພາະວ່າກ່ອນທີ່ເຮົາຈະເຮັດ ເພາະມັນເປັນພື້ນຖານຂອງວິທະຍາສາດ. ຄືການຮຽນຂອງຟີຊິກນີ້ ສຳລັບຂ້ອຍເອງຄິດວ່າດີຫຼາຍ ເພາະວ່າມັນຈຳເປັນທີ່ສຸດໃນການໃຊ້ໃນຊີວິດປະຈຳວັນ ເພາະວ່າປະເທດຊາດເຮົາກຳລັງພັດທະນາໃນເລື່ອງການສ້າງໂຄງສ້າງ ແລະ ການສ້າງສາພັດທະນາປະເທດຊາດ. ຟີຊິກນີ້ເປັນພື້ນຖານຫຼັກໆໃນການໃຊ້ໃນການພັດທະນາປະເທດຊາດເນາະ. ເປັນຈັ່ງໃດທຸກຄົນ? ຫຼັງຈາກທີ່ໄດ້ຟັງຂໍ້ມູນຂອງຄະນະວິທະຍາສາດທຳມະຊາດແລ້ວ, ນ້ອງໆຄົນໃດທີ່ສົນໃຈຢາກເຂົ້າມາຮຽນກະເຊັກລິດໄວ້ເລີຍເດີ້. ແລະ ເພື່ອໃຫ້ນ້ອງໆທີ່ສົນໃຈໃນຄະນະນີ້ໄດ້ຮູ້ກ່ຽວກັບຄະນະເພີ່ມເຕີມ, ດຽວເຮົາມາສຳພາດລຸ້ນໃຫຍ່ກັນດີກວ່າ. ເຈົ້າ ສະບາຍດີ. ສະບາຍດີ. ໂດຍ ຊ່ວຍແນະນຳໂຕແດ່. ໂດຍ ຊື່ ລັດສະໝີ ວົງພະຈັນ, ປັດຈຸບັນຮຽນຢູ່ພາກຄະນິດສາດ ແລະ ສະຖິຕິ, ສາຂາສະຖິຕິນຳໃຊ້. ສຳລັບສາຂານີ້ ຫຼາຍໆຄົນກໍຈະຄິດວ່າຍາກ, ແຕ່ວ່າມັນບໍ່ໄດ້ຍາກຢ່າງທີ່ຄິດ, ເພາະວ່າເຮົາໃຊ້ຂໍ້ມູນເພື່ອມາວິໄຈ, ມາທົດລອງ, ມາວິເຄາະ, ມາສະຫຼຸບຜົນອອກເປັນຄຳເວົ້າ ແລ້ວກໍໄປແກ້ໄຂບັນຫາໃນຊີວິດປະຈຳວັນ ເຊັ່ນວ່າບັນຫາໂຄວິດ, ບັນຫາເງິນເຟີ້. ແລະ ສຳລັບພາກວິຊາຄະນິດສາດ ແລະ ສະຖິຕິ ຈະມີສາມສາຂາ ກໍຄືອັນທຳອິດແມ່ນຄະນິດສາດສຳລັບເສດຖະສາດ ແລະ ບໍລິຫານທຸລະກິດ. ສຳລັບສາຂາທີສອງ ແມ່ນຄະນິດສາດທົ່ວໄປ, ເຊິ່ງສາຂານີ້ເຮົາຈະຮຽນກ່ຽວກັບຄວາມເປັນມາຂອງຄະນິດສາດ ແລ້ວກໍໃຊ້ຄະນິດສາດເພື່ອແກ້ໄຂບັນຫາໃນຊີວິດປະຈຳວັນ ແລະ ສາຂາທີສາມກໍຄືສາຂາສະຖິຕິນຳໃຊ້ທີ່ເວົ້າໄປເມື່ອກີ້ເລີຍ. ກໍຢາກເຊີນຊວນນ້ອງໆທີ່ເຂົ້າມາ, ກໍຮູ້ວ່າຄະນິດສາດນີ້ ນ້ອງໆຫຼາຍຄົນອາດຈະວ່າມັນຍາກ, ແຕ່ວ່າມັນບໍ່ໄດ້ຍາກຢ່າງທີ່ຄິດ, ເຊິ່ງວ່າເຮົາສາມາດນຳໃຊ້ຄະນິດສາດນີ້ໄປຮຽນຕໍ່ໄດ້ໃນຫຼາຍສາຂາ. ເຈົ້າ, ຂອບໃຈຫຼາຍໆທີ່ມາໃຫ້ສຳພາດເຮົາ. ໃຈ. ເຈົ້າ, ແລະ ທີ່ຜ່ານໄປນັ້ນກໍແມ່ນຂໍ້ມູນຈາກຄະນະວິທະຍາສາດທຳມະຊາດ ແລະ ນ້ອງໆຄົນໃດທີ່ສົນໃຈຢາກເຂົ້າມາຮຽນໃນຄະນະນີ້ ກໍເລືອກສາຍ A ແລະ ກຽມຕົວມາເສັງເດີ. ແລ້ວ EP ຕໍ່ໄປພວກເຮົາຈະໄປຄະນະໃດກັນນັ້ນ ກໍຢ່າລືມຕິດຕາມຮັບຊົມພ້ອມໆກັນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ, ບາຍບາຍ.